ອັນນີ້ກະຖືວ່າເປັນສະຖານທີ່ເກົ່າແກ່ນະຄັບ. ບ່າວຕາວັນບໍ່ຮູ້ວ່າຂໍ້ມູນເບື້ອງເລິກຕົງນີ້ ບ່າວຕາວັນກໍບໍ່ຮູ້ເນາະ ເພາະວ່າຕາວັນຢູ່ທີ່ປາກເຊນະ ຢູ່ທີ່ລາວນະ ຢູ່ທີ່ລາວໃຕ້ ເວົ້າງ່າຍໆວ່າອັນນີ້ກໍເປັນວຽງຈັນ ກໍຄືເມືອງຫຼວງຂອງປະເທດລາວນະຄັບ. ອ້າຍສະບາຍດີ ສະບາຍດີ ມານັ່ງ ມາບ່ອຍບໍ່ອ້າຍ? ມາບ່ອຍຢູ່. ບໍ່ ອ້າຍ ຂ້ອຍຂໍອະນຸຍາດຖ່າຍໄດ້ບໍ່? ໂດຍ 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 ນີ້ນະຮະ ອ້າຍນີ້ ອ້າຍຊື່ຫຍັງເດ້ອ້າຍ? ສະຫວັດດີຄັບ ນະຄັບ ສະຫວັດດີພີ່ນ້ອງທີ່ຢູ່ຝັ່ງລາວ ແລະກະຝັ່ງໄທເດີຄັບ. ມື້ນີ້ນະຄັບ ບ່າວຕາວັນມາຢູ່ທີ່ບຶງທາດຫຼວງນະຄັບ. ບາງຄົນກໍຢາກຮູ້ວ່າບຶງທາດຫຼວງຢູ່ໃສນະຄັບ. ບຶງທາດຫຼວງນີ້ແມ່ນຢູ່ທີ່ວຽງຈັນນະຄັບ ພີ່ນ້ອງຄັບ. ອັນນີ້ກໍຖືວ່າເປັນສະຖານທີ່ເກົ່າແກ່ນະຄັບ. ບ່າວຕາວັນບໍ່ຮູ້ວ່າຂໍ້ມູນເບື້ອງເລິກຕົງນີ້ ບ່າວຕາວັນກໍບໍ່ຮູ້ເນາະ ເພາະວ່າຕາວັນຢູ່ທີ່ປາກເຊນະ ຢູ່ທີ່ລາວນະ ຢູ່ທີ່ລາວໃຕ້ ເວົ້າງ່າຍໆວ່າອັນນີ້ກໍເປັນວຽງຈັນ ກໍຄືເມືອງຫຼວງຂອງປະເທດລາວນະຄັບ. ຈະເປັນສະຖານທີ່ທ່ອງທ່ຽວນະຄັບທຸກຄົນຄັບ. ສະຖານທີ່ທ່ອງທ່ຽວເປັນສະຖານທີ່ແບບວ່າທຳມະຊາດນະຄັບ. ສະໄໝແຕ່ກ່ອນນະຄັບ ທີ່ຕົງນີ້ກໍຊິເປັນສະຖານທີ່ແບບວ່າເປັນຕຶກ ຫຼືວ່າເປັນຄອນໂດທີ່ເຂົາເຈົ້າມາສ້າງໄວ້ນະຄັບ. ແຕ່ວ່າເຮົາບໍ່ຮູ້ວ່າເພິ່ນອາດຊິລົ້ມເລີກ ຫຼືວ່າກິດຈະການເພິ່ນບໍ່ປະສົບຜົນສຳເລັດ ຫຼືອາດຊິມີຫຍັງຂັດຂ້ອງ ອັນນີ້ບ່າວຕາວັນກໍບໍ່ຮູ້ ແລ້ວກໍຊິກາຍເປັນບຶງ ຫຼືວ່າເປັນບຶງເປັນໜອງນ້ຳຈັ່ງຊີ້ນະຄັບ. ຖ້າມີຄົນໃດນະທີ່ເປັນເຈົ້າຂອງພື້ນທີ່ ຫຼືວ່າເປັນທີ່ຢູ່ແຖວນີ້ນະຄັບ ທີ່ຮູ້ປະຫວັດ ຫຼືວ່າຮູ້ຂໍ້ມູນນະ ຝາກຄົນລາວນະຄັບ ຫຼືວ່າມີ FC ຄົນໃດ ຄົນໄທນະຄັບ ທີ່ຮູ້ນະຄັບ ກໍຝາກຄອມເມັນ ຝາກບອກບ່າວຕາວັນແດ່ເດີຄັບ. ນີ້ນະຄັບ ອັນນີ້ເປັນສະຖານທີ່ທ່ອງທ່ຽວ ຖືວ່າຕອນເຢັນເຂົາກໍຊິມີຄົນນະຄັບ ມານັ່ງຫຼິ້ນ ມາວິ່ງ ມາອອກກຳລັງກາຍນະຄັບ. ແລ້ວກໍຈະເປັນສະຖານທີ່ທີ່ເຂົາຈັດກິດຈະກຳຕ່າງໆ ບໍ່ວ່າຈະເປັນເລື່ອງການແຂ່ງກິລານະຄັບ ແຂ່ງກິລາພາຍເຮືອນະຮະ ພາຍເຮືອ ແຂ່ງເຮືອ ແຂ່ງເຮືອຍາວກັນນະຄັບ. ອັນນີ້ນະຄັບ ນີ້ຄັບ ບ່າວຕາວັນເດ້ ບ່າວຕາວັນຊິຖ່າຍເບິ່ງເດີຄັບ. ບ່າວຕາວັນບໍ່ໄດ້ໄປນະຄັບ ມັນຢູ່ຝັ່ງນູ້ນພຸ້ນຄັບ ພີ່ນ້ອງຄັບ. ນີ້ ອັນນີ້ຄັບ ອັນນີ້ກໍຈະເປັນບັນຍາກາດນະຄັບ ນີ້ນະຮະ ອັນນີ້ກໍຈະເປັນທຳມະຊາດນະຄັບທຸກຄົນຄັບ ເປັນທຳມະຊາດມາກ. ບ່າວຕາວັນກໍຈະມານັ່ງຫຼິ້ນນະຮະ ມານັ່ງຫຼິ້ນ ຕອນນີ້ກໍລໍເພື່ອນນະຄັບ ເພື່ອນອອກໄປຊື້ຂອງນະຄັບ. ດຽວຕາວັນກໍຈະມາ ດຽວມາຖ່າຍດ້ວຍກັນນະຄັບ. ດຽວບ່າວຕາວັນຈະພາດູນະຮະ ພາດູຄ່າວໆແຖວນີ້ນະ. ມານະຄັບ ເບິ່ງນຳກັນນະຄັບພີ່ນ້ອງຄັບ. ມາ ມື້ນີ້ເດີນທາງມາໄກດີຄັບພີ່ນ້ອງຄັບ. ນີ້ນະຄັບ ນີ້ທຳມະຊາດດີໆນະຄັບພີ່ນ້ອງຄັບ. ອັນນີ້ກໍຈະເປັນຄັບ ມີຕຶກທີ່ວ່າ ອັນນີ້ໜ້າຈະເປັນຕຶກຂອງຄົນຈີນມັ້ງ ບໍ່ຈີນກໍຫວຽດນີ້ນະຄັບ ທີ່ເພິ່ນມາສ້າງໄວ້. ແຕ່ວ່າລາວນີ້ກໍປ່ອຍສຳປະທານໄປ ຖືວ່າຫຼາຍຈຸດຫຼາຍແຫ່ງຢູ່ຄັບ ປະເທດລາວຄັບ. ນີ້ຄັບ ຍັງເປັນທຳມະຊາດຄັບ. ອັນນີ້ຢູ່ໃນຕົວເມືອງຂອງວຽງຈັນນະຄັບ ຕົວເມືອງຂອງວຽງຈັນນະຄັບ. ກະຊິມີຄົນທີ່ເຂົາເຈົ້າມາອອກກຳລັງກາຍນະຄັບພຸ້ນນະ ຫຼາຍພື້ນທີ່ຮະ. ດຽວວ່າຕອນຊິລອງຍ່າງໄປ ແລ້ວກະໄປລອງຖາມເບິ່ງເພິ່ນວ່າ ເພິ່ນໄດ້ມາທີ່ນີ້ບ່ອຍບໍ່ ຈັ່ງຊີ້ນະຄັບ. ນີ້ນະຮະ ຍັງເປັນທຳມະຊາດ ຍັງເປັນແບບວ່າ ແຕ່ວ່າຕອນເຢັນນີ້ຄົນຈະຫຼາຍນະຄັບ ຕາມທີ່ບ່າວສີໄດ້ເວົ້າໃຫ້ຟັງນະຄັບ. ເພິ່ນກະຊິອອກມາຫຼິ້ນ ເພິ່ນກະມານັ່ງຫຼິ້ນ ນັ່ງບັນຍາກາດ ຊົມວິວ ຊົມຫຍັງກັນຄັບ. ນີ້ຮະ ນີ້ຮະ ອ້າຍສະບາຍດີ ສະບາຍດີ ມານັ່ງ ມາບ່ອຍບໍ່ອ້າຍ? ມາບ່ອຍຢູ່. ບໍ່ ອ້າຍ ຂ້ອຍຂໍອະນຸຍາດຖ່າຍໄດ້ບໍ່? ໂດຍ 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 ນີ້ນະຮະ ອ້າຍນີ້ ອ້າຍຊື່ຫຍັງເດ້ອ້າຍ? ຊື່ຊາຍ. ອ້າຍຊາຍເນາະ. ໂອ້ ອ້າຍຊາຍນີ້ມາຕົງນີ້ບ່ອຍບໍ່? ບ່ອຍໆ. ບໍ່ ອ້າຍຊາຍເປັນຄົນຢູ່ນີ້ເລີຍບໍ່? ບໍ່ ຄົນໃຕ້ ປາກເຊ. ອໍ ປາກເຊ. ເອົ້າ ຄົນບ້ານດຽວກັນຕິ? ໂອ້ ເຈົ້າຢູ່ບ້ານໃດ? ຢູ່ບ້ານສະໜາມແດງ. ອໍ ບ້ານສະໜາມແດງນະຮະ. ດຽວ ໂອ້ ອໍ ສະໜາມແດງປາກເຊນັ້ນບໍ່? ໂດຍ ແມ່ນ. ເຂົາຢູ່ເມືອງສຸຂຸມາ ແຂວງຈຳປາສັກ. ໂອ້ ໂດຍ. ຮູ້ຈັກບໍ່? ຮູ້ຈັກຢູ່ເນາະ. ໂດຍ ຮູ້ຈັກຢູ່. ເຄີຍໄປຫຼິ້ນບໍ່ ບຸນວັດພູຮະ? ເຄີຍ ເຄີຍຢູ່. ອໍ ອ້າຍຊາຍນີ້ອາຍຸຈັກປີແລ້ວ? ອາຍຸ 29 30. 29 30 ເກີດ 96 ບໍ່? ແມ່ນ ປະມານ. ໂອ້ ລຸ້ນດຽວກັນເລີຍ. ເຮົາກໍ 29 ປີ. ໂດຍ. 29 ປີ. ອ້າວ ອ້າຍຊາຍນີ້ມາເຮັດວຽກຢູ່ນີ້ບໍ່? ຢູ່ວຽງບໍ່? ແມ່ນ ເຮັດວຽກຢູ່ວຽງ. ອໍ ເຈົ້າເຮັດວຽກຫຍັງນີ້? ເຮົາເຮັດວຽກຮັບເໝົາທົ່ວໄປ. ອໍ ຮັບເໝົາທົ່ວໄປ. ອັນນີ້ເຈົ້າບໍ່ໄດ້ຂຶ້ນເມືອໄທບໍ່? ບໍ່ ບໍ່ໄດ້. ອໍ ບ່າວຊາຍນີ້ ເຮັດວຽກຢູ່ວຽງນີ້ເງິນເດືອນດີບໍ່? ບໍ່ປານໃດເຈົ້າ. ບໍ່ປານໃດເນາະ. ອໍ ບ່າວຊາຍນີ້ມີຄອບຄົວມີຫຍັງຢູ່ພີ້ບໍ່? ຍັງເທື່ອ ຍັງ. ອໍ ໜຸ່ມໂສດເລີຍບໍ່ນີ້? ໂອ້ ຍັງ ມີແຕ່ມີແຟນຊື່ໆ. ອໍ ມີແຟນຊື່ໆ. ມື້ນີ້ແຟນບໍ່ໄດ້ມານຳ? ບໍ່ ບໍ່ໄດ້. ແຟນຢູ່ໃສ? ຢູ່ນີ້ນຳກັນບໍ່? ຢູ່ໃຕ້. ອໍ ຢູ່ໃຕ້ພຸ້ນ. ໂອ້ ເອົາມາເຮັດຢູ່ນີ້ນານແລ້ວບໍ່? ມາໄດ້ຫຼາຍປີແລ້ວເດ້. ອໍ ມາໄດ້ຫຼາຍປີແລ້ວ. ອໍ ບ່ອນນີ້ຈະມາບ່ອຍບໍ່? ແມ່ນໆ ມາ ປົກກະຕິມາ. ຍາມພັກລະຫວ່າງ. ອໍ ຍາມພັກ ພັກທຸກວັນອາທິດ. ແມ່ນ ວັນອາທິດ ແລ້ວກໍວັນເສົາກໍພັກ. ອໍ ຂ້ອຍຊິຖາມວ່າ ບ່ອນນີ້ຫາ ສ່ວນມາກເຂົາໃຊ້ເປັນສະຖານທີ່ຫຍັງກັນ? ເປັນບ່ອນສວນສາທາລະນະນະ ເປັນບ່ອນການອອກກຳລັງກາຍຕອນແລງບໍ ອໍ ມາພັກຜ່ອນຢ່ອນໃຈ ມາຍາມວຽກຍາມງານເຂົານະ. ອໍ ມັນເວົ້າງ່າຍ ເປັນແບບບັນຍາກາດທຳມະຊາດດີເນາະ. ແມ່ນ ທຳມະຊາດດີ. ບ່າວໄຊນີ້ເຄີຍຮູ້ຈັກບໍ່ວ່າ ປະຫວັດບ່ອນນີ້ຄ່າວໆນີ້ ເຄີຍແບບ ເຄີຍໄດ້ຍິນມາແຕ່ກ່ອນວ່າບ່ອນນີ້ ແຕ່ກ່ອນນະເປັນສະຖານທີ່ຫຍັງໂຕນີ້? ອັນນີ້ຕາມເຮົາຮູ້ກໍມີແຕ່ ມັນກໍເປັນບຶງຊື່ໆ. ອໍ ເປັນບຶງ. ບຶງ ເພິ່ນກໍເລີຍມາເຮັດເປັນບ່ອນ ບ່ອນທ່ອງທ່ຽວ. ເປັນບ່ອນທ່ອງທ່ຽວ ບ່ອນສວນສາທາລະນະ ບ່ອນພັກຜ່ອນຢ່ອນໃຈ. ສະແດງບ່ອນນີ້ກໍກາຍເປັນຂອງລັດຖະບານ. ແມ່ນໆ ເປັນໂຄງການຂອງເພິ່ນ. ອໍ ເປັນໂຄງການຂອງເພິ່ນເນາະ. ໂອ້ ອັນນີ້ເຂົາກໍແຂ່ງກັນບໍ່? ກິລາເນາະ. ແມ່ນ ກິລາແຫ່ງຊາດ. ກິລາແຫ່ງຊາດ. ໂອ້ ກິລາແຫ່ງຊາດ. ຊ່ວງເຮືອ. ຊ່ວງເຮືອ ບ້ານເຮົາເອີ້ນຊ່ວງເຮືອນະຄັບ. ເອົ້າ ໄອ້ບ່າວໄຊນີ້ບໍ່ຄິດຈະເມືອໄທນີ້ບໍ? ເຮົາຊິໄປຍີ່ປຸ່ນນະ. ອໍ ຊິໄປຍີ່ປຸ່ນ. ໂອ້ ແມ່ນ ໄປວັນທີ ສະແດງວ່າແຕ່ກ່ອນເຄີຍມາຢູ່ໄທມາກ່ອນບໍ ຫຼືວ່າບໍ່ເຄີຍເລີຍ? ບໍ່ ເຮົາບໍ່ໄດ້ຢູ່. ຊິໄປເຮັດວຽກຢູ່ຍີ່ປຸ່ນ. ອໍ ສະແດງວ່າຕອນນີ້ເຮັດວຽກກໍຄືວ່າລໍທີ່ຊິໄປຍີ່ປຸ່ນ. ແມ່ນ ລໍຊິໄປຍີ່ປຸ່ນ. ໄປຍີ່ປຸ່ນມັນເດືອນ 1 ວັນທີ ວັນທີ 5 ເດືອນໜ້ານີ້ບໍ? ແມ່ນ. ໂອ້ ເດືອນ 1 ເດືອນ ບ່າວໄຊນີ້ມີຊ່ອງຕິດຕາມບໍ່? ມີຊ່ອງ ມີເຟສ ມີຫຍັງບໍ່? ມີຊ່ອງຢູທູບບໍ່? ກໍບໍ່ ມີແຕ່ເຟສບຸກທົ່ວໄປ. ມີແຕ່ເຟສເນາະ. ດຽວວ່າຕ້ອງຊິຝາກຢູ່ເຟສບຸກເນາະ ໃຫ້ ດຽວວ່າຕ້ອງຊິແປະໃຫ້ ເພື່ອວ່າໄດ້ໄປຢູ່ພຸ້ນກໍ ອັນນີ້ຊື່ຕາວັນເດີ ບ່າວຕາວັນນະ ກໍຮູ້ຈັກກັນໄວ້ເນາະ ເພື່ອວ່າໄດ້ເປັນເຮັດວຽກຢູ່ຍີ່ປຸ່ນນະ. ເອົາ ໄປຍີ່ປຸ່ນນີ້ມັນຕ້ອງຂັ້ນຕອນເປັນຈັ່ງໃດ ຍາກບໍ່? ໄປຮຽນພາສາເຂົາກ່ອນ. ໄປຮຽນພາສາເຂົາກ່ອນ. ແມ່ນ ຮຽນ 6 ເດືອນ. 6 ເດືອນ. 6 ເດືອນ 6 ເດືອນ. ກໍແພງບໍ່? ຄ່າໃຊ້ຈ່າຍທັງເບິດທີ່ໄປ? ຄ່າໃຊ້ຈ່າຍເພິ່ນກໍອອກໃຫ້ກ່ອນ. ອໍ ບໍລິສັດເພິ່ນອອກໃຫ້ກ່ອນ. ແມ່ນ. ອັນນີ້ຮຽນຈົບບໍ່ໄດ້ບໍ່ 6 ເດືອນນີ້? ໃກ້ຊິຈົບແລ້ວ. ໃກ້ຊິຈົບແລ້ວ. ແມ່ນ ມັນຈະເດືອນ 1 ເຮົາກໍໄປແລ້ວ. ໂອ້ ສະແດງວ່າໄດ້ງານໄດ້ຫຍັງຮຽບຮ້ອຍແລ້ວ. ແມ່ນ ໄດ້ງານແລ້ວ. ໂອ້ ດີ ດີ ດີ. ອັນນີ້ນະຄັບ ອັນນີ້ບໍ່ໄດ້ຮູ້ຈັກກັນມາກ່ອນນະຄັບພີ່ນ້ອງຄັບ ເພິ່ງມາເຈີກັນມື້ກີ້ນີ້ເນາະ. ກະຄິດວ່າແນມເພິ່ນກະຄ້າຍໆ ຄືວ່າເພິ່ນຊິເປັນຄົນທາງໃຕ້ຄືກັນນະຄັບວ່າພີ່ນ້ອງ ພີ່ນ້ອງຄັບ ເພາະວ່າໜ້າແບບຄຸ້ນໆ ແບບວ່າ ແບບມັນມີແວວແບບວ່າຄືຄົນ ເປັນຄົນທາງໃຕ້ຄືກັນຄັບ ຄົນປາກເຊຄືກັນຄັບ. ອັນນີ້ເປັນບ່າວຊາຍເນາະຄັບ. ໂອເຄຄັບ ຄລິບນີ້ກະເປັນການພູດຄຸຍກັນປະມານນີ້ຮະ. ດຽວວ່າຕອນຊິຖ່າຍ ແລ້ວກະຊິສອບຖາມຄົນທີ່ເພິ່ນຢູ່ວຽງຈັນຄັບ. ຄລິບນີ້ກໍຊິຝາກ ດຽວຝາກໄປເບິ່ງ ຝາກໄວ້ຕິດຕາມ ຝາກໄວ້ເປັນກຳລັງໃຈ. ຊິໄປເຮັດວຽກຢູ່ໃສນະ? ຢູ່ຍີ່ປຸ່ນ. ຢູ່ຍີ່ປຸ່ນນະ. ດຽວຝາກພີ່ນ້ອງ FC ຝັ່ງໄທເພິ່ນອັນນີ້ແດ່. ຝາກພີ່ນ້ອງ FC ຝັ່ງໄທເດີ ຊ່ອງເພິ່ນຊື່ຫຍັງເກາະ? ບ່າວຕາວັນ. ຝາກຊ່ອງບ່າວຕາວັນແດ່. ອັນນີ້ຂອງເພິ່ນ ບ່າວຊາຍເນາະ. ແມ່ນ. ດຽວເປັນກຳລັງໃຈໃຫ້ນະຄັບພີ່ນ້ອງຄັບ. ຄລິບນີ້ກໍຊິມີການເວົ້າກັນປະມານນີ້ຄັບ. ສະຫວັດດີຄັບ ສະບາຍດີນະຄັບ.